ໄປເລີຍ. ມາແກງໜໍ່ໄມ້ສົດໆ ໃສ່ໄຂ່ມົດແດງ ໃສ່ຈັກກະຈັ່ນພີ່ນ້ອງ. ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ມື້ນີ້ເຮົາຊິມາແກງໜໍ່ໄມ້ພີ່ນ້ອງ, ແກງອົວຕົວ ອົວຕົວ ແກງໜໍ່ໄມ້ສົດໆນີ້ພີ່ນ້ອງ. ຂາວໆເລີຍ ໃສ່ຜັກຂະແຍງນີ້ພີ່ນ້ອງ ແລ້ວກະໃສ່ໄຂ່ມົດແດງ ແລ້ວກະມີອັນນີ້ເລີຍ ຈັກກະຈັ່ນພີ່ນ້ອງ, ໂຕອ່ອນຈັກກະຈັ່ນເນາະ. ນີ້ ເບິ່ງໜໍ່ໄມ້ເຮົາພີ່ນ້ອງ ເປັນຕາແຊບຄືຫຍັງນີ້ ອ່ອນໆ ສົດໆເລີຍພີ່ນ້ອງ ຈາກກໍເຮົາເອງເນາະ. ນີ້ ຕົ້ມພີ່ນ້ອງ ຕົ້ມໃຫ້ຈືດຈັກນ້ຳໜຶ່ງເນາະ. ໄປຕົ້ມເລີຍບາດນີ້ພີ່ນ້ອງ. ນີ້ເນາະ ນ້ຳກະພົດຄັກໆພີ່ນ້ອງ ເອົາລົງໄປເລີຍ. ຕົ້ມໜໍ່ໄມ້ຈືດແລ້ວພີ່ນ້ອງ. ໂອ້ຍ ເປັນຕາແຊບຂະໜາດເລີຍ ປານຍອດພ້າວເນາະພີ່ນ້ອງ. ນີ້ ເຮົາກໍຊິເອົານ້ຳຢານາງລົງໄປເລີຍ. ນີ້ ຢານາງກໍຈາກສວນນີ້ແຫຼະພີ່ນ້ອງ ເຮົາປູກໄວ້. ນີ້ ເມືອງສະຫວັນບໍ່ອຶດຢານາງເດີພີ່ນ້ອງເດີ, ແຕ່ວ່າບ້ານນ້ອງໂຕກຽວນະ ມັນເປັນເຂດດິນໂຄກເນາະ, ແຕ່ວ່າທາງໄປສະຫວັນນັ້ນ ໜໍ່ໄມ້ ຢານາງຫຼາຍແຮງພີ່ນ້ອງ. ຕອນບ່ອນທີ່ນ້ອງໂຕກຽວໄປເກັບເອົາຫັ້ນແຫຼະ. ໂອ້ ເຮົາກໍເອົາມາປູກຄືນໄດ້ພີ່ນ້ອງ. ດຽວເຮົາຊິເອົາລົງດິນປີນີ້ແຫຼະ, ເອົາລົງດິນ ແມ່ເພິ່ນວ່າເອົາໃສ່ຕິດລົດເນາະພີ່ນ້ອງ ແລ້ວກໍເອົາຄ້າງໃສ່ ມັນຈັ່ງຄັກ. ປາດໂທ້ ພີ່ນ້ອງ ຂຽວຄັກອີ່ຫຼີ. ນີ້ເຮົາກໍຊິເອົາເຂົ້າເບືອລົງໄປເລີຍ. ນີ້ ເຂົ້າເບືອ ເອົາລົງໄປເລີຍ. ນີ້ ແບບອົວຕົວ ອົວຕົວໂລດ. ອັນນີ້ກໍຊິປຸງດ້ວຍແປ້ງນົວ ແລ້ວກໍປາແດກເນາະ ແບບເບສິກ ເບສິກ ພື້ນຖານນະພີ່ນ້ອງ. ແກງໜໍ່ໄມ້ກໍຊິມີແຕ່ເກືອ ແປ້ງນົວ ປາແດກເທົ່ານັ້ນແຫຼະເນາະ. ແປ້ງນົວລົງໄປຈ້າ. ໃສ່ປາແດກປາລ້າລົງໄປຈ້າ. ນີ້ ອຸ້ຍ ຮ້ອນ ອັນນີ້ກໍໄດ້ພີ່ນ້ອງ ຮ້ອນໆເລີຍ. ປຸງແລ້ວຮຽບຮ້ອຍເນາະພີ່ນ້ອງ, ເຮົາກໍຊິເອົາໂຕອ່ອນຈັກກະຈັ່ນລົງໄປ. ນີ້ ນ້ອງໂຕກຽວກໍບໍ່ເຄີຍກິນດອກພີ່ນ້ອງ ໂຕອ່ອນຈັກກະຈັ່ນເນາະ, ປົກກະຕິເຄີຍກິນແຕ່ໂຕມີປີກເນາະ, ກໍຊິມາກິນເບິ່ງມື້ນີ້ນະ. ເອົາໃສ່ແກງໜໍ່ໄມ້ໄປເລີຍພີ່ນ້ອງ. ນີ້ ລົງໄປເລີຍ. ໄຂ່ມົດແດງໃສ່ນຳຫຼັງເນາະ ເພາະວ່າມັນສຸກໄວພີ່ນ້ອງ. ໜ້າກິນມາກ ເຂົ້າເບືອອົວຕົວເລີຍພີ່ນ້ອງ. ນີ້ ເຫັນເພິ່ນແກງຢູ່ໄທກໍແບບນີ້ແຫຼະເນາະ. ຄລິບຣຽວເຍອະມາກ ແກງໜໍ່ໄມ້ຢູ່ໄທນະພີ່ນ້ອງ. ຄົນໄທ ຄົນລາວ ຄົນອີສານ ແບບວ່າຄົນອີສານກັບຄົນລາວນີ້ ຂາດແກງໜໍ່ໄມ້ກັບຕຳບັກຫຸ່ງບໍ່ໄດ້ເດີພີ່ນ້ອງ. ແບບວ່າ ໂອ້ຍ ແຊບແຮງ. ເອົາກະຈຽບແດງລົງໄປພີ່ນ້ອງ, ເອົາກະຈຽບແດງລົງໄປເລີຍ. ນີ້ ກະຈຽບສາຍພັນໃໝ່ ມີທັງແບບກະຈຽບຍີ່ປຸ່ນ ກະຈຽບຂຽວ, ອັນນີ້ກະຈຽບແດງ ມີປະໂຫຍດເນາະ. ເອົາໃສ່ແກງໜໍ່ໄມ້ໄປເລີຍຈ້າ. ນີ້ ອຸ້ຍ ຈະແມ່ນເປັນຕາແຊບ ເປັນຕານົວ ໄປເດີພີ່ນ້ອງ. ແລ້ວກະຍອດໝາກບວບນີ້ ປູກຈາກສວນ ເກັບສົດປອດສານພິດພີ່ນ້ອງ. ແລ້ວກະໝາກບວບລົງໄປເລີຍ. ນີ້ ຈະແມ່ນເປັນຕາແຊບຕານົວຄັກພີ່ນ້ອງເອີຍ. ເຂົ້າແລງມື້ນີ້ເນາະ. ນີ້ ໄຂ່ໝາກບວບຍຸບຈັກໜ້ອຍ ເຮົາກໍຊິເອົາໄຂ່ມົດແດງລົງບາດນີ້. ໃກ້ຊິສຸກແລ້ວພີ່ນ້ອງ, ນ້ອງໂຕກຽວກໍຊິເອົາໄຂ່ມົດແດງລົງໄປເລີຍ. ໄຂ່ມົດແດງກໍສົດໆເລີຍພີ່ນ້ອງ, ເບິ່ງສຽງພົດ. ນີ້ ເອົາໄຂ່ມົດແດງລົງໄປເລີຍ. ໄຂ່ມົດແດງກໍລ້າງສະອາດແລ້ວເດີພີ່ນ້ອງ. ປາດໂທ້ ບາດນີ້ກໍຊິເອົາຜັກຂະແຍງລົງໄປເລີຍຕາມຫຼັງພີ່ນ້ອງ. ນີ້ ຜັກຂະແຍງລົງໄປຫອມໆໂລດ. ແກງໜໍ່ໄມ້ອົວຕົວມາແລ້ວພີ່ນ້ອງ. ໂອ້ ໃສ່ແມງໂຕອ່ອນຈັກກະຈັ່ນເນາະ, ໃສ່ຜັກຂະແຍງພີ່ນ້ອງ. ນີ້ ແກງໜໍ່ໄມ້ສົດໆ ມັນແຊບເນາະພີ່ນ້ອງ, ອະລ່ອຍເວີ. ໃສ່ໄຂ່ມົດແດງອີກ ເປັນຕາແຊບແຮງ. ນີ້ ເບິ່ງຕອນໜໍ່ໄມ້ເຮົາສາກ່ອນພີ່ນ້ອງນີ້. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ. ສະບາຍດີ. ມາເດີພີ່ນ້ອງ FC ໄທ ຢູ່ລາວ ຢູ່ຕ່າງປະເທດ ມາກິນແກງໜໍ່ໄມ້ນຳໂຕກຽວ ແກງຕອນແລງມື້ນີ້ຫະ ກິນເຂົ້າແລງ. ແກງໃສ່ຕົວອ່ອນ ເຂົ້າຮ້ອນໆ ແກງໜໍ່ໄມ້ຮ້ອນໆນະ. ໂອ້ຍ ກິນຮ້ອນຊ້ອນກາງ ລ້າງມືພີ່ນ້ອງ ໃຊ້ຊ້ອນກາງ. ນາງຈັກກະຈັ່ນພີ່ນ້ອງ ພໍດຳພໍດີກໍບໍ່ໄດ້ສູ່ເຫັນເດ້. ກ່ອງລະ 80 ບາດ. ເຮົານະບໍ່ໄດ້ເຄີຍກິນເດ້ພີ່ນ້ອງ. 50 ໂຕ ເຮົາບໍ່ເຄີຍເຫັນນະ. ເຄີຍກິນແຕ່ຕົວເປັນໂຕ. 50 ພັນກີບ. ອ້າວ ນ້ອງເອີຍ ເປົາ ເປົາ ເປົາ. ເກືອບສ່ຳລາຄາໂຕ ເພາະວ່າມື້ນັ້ນເຮົາຖາມຢູ່ໄທບ້ານດົງໝາກແງວຫະ 80 ພັນ 100 ໂຕ ໂຕຈັກຈັ່ນກະ ເອົານາງມັນເລີຍດີກວ່າ ນາງມັນຊິມັນເນາະ ເນື້ອມັນຊິໄຂ່. ຄັ້ງແລກເດ້ນີ້ພີ່ນ້ອງເອີຍ. ເຮົາກໍບໍ່ເຄີຍກິນພີ່ນ້ອງ ນາງມັນ. ວ້າວ ກະຈຽບ. ບໍ່ເຄີຍກິນຈັກເທື່ອແມ່ ກະນາງກະຈັ່ນແກງໃສ່ໜໍ່ໄມ້. ກະຈຽບແດງ ແກງນີ້ຄືເປັນກະຈຽບຂຽວ. ອ້າວ ວ່າຢູ່ ຄືເປັນສີຂຽວລ້ວນເລີຍ. ຈັກກະຈັ່ນຄືເປັນອັນນີ້ ໄດ້ສອງໜ່ວຍ ນາງຈັກກະຈັ່ນ. ສາວສຸກເຄີຍເຫັນເຂົາເຈົ້າເຮັດຄລິບ ເຂົາເຈົ້າໄປຂຸດຄວັດເອົາ. ໂຕໄດ້ແຊບກວ່າ. ໂຕແຊບກວ່າບໍ? ເຮົາຄິດວ່າອັນນີ້ຊິແຊບກວ່າ. ບໍ່ ໂຕແຊບກວ່າ. ໂຕເປັນໂຕມີປີກຊິຫອມກວ່ານີ້ເນາະ. ມັນຊິຍຳມີຄວາມນົວກວ່ານີ້. ຮະ ອັນນີ້ເພິ່ນເນື້ອຫຼາຍເລີຍ. ຫຼາຍຢູ່ ຄັນບໍ່ລົດຊາດນົວເດ້. ລູກໂດດເອົາໄໝຄະ ຫຼາຍໜ່ວຍເດ້ ພິກສົດໆຈາກສວນພີ່ນ້ອງ. ແມ່ຈະພໍດີແລ້ວແມ່. ພໍດີເຜັດແລ້ວ. ພໍດີເຜັດແລ້ວ. ກັບມາບ້ານກໍໄດ້ກິນແກງໜໍ່ໄມ້ເລີຍພີ່ນ້ອງ. ຝົນຕົກໜັກເນາະມື້ນະ ເຮັດໃຫ້ໜໍ່ໄມ້ເລີ່ມອອກແລ້ວ. ເນາະ ບ້ານເຮົາກໍຕົກໜັກເນາະ. ໜັກຈົນໝາກເຫັບຕົກ. ເຖິງເວລາປູກຕົ້ນໄມ້ແລ້ວພີ່ນ້ອງ ລະດູປູກຕົ້ນໄມ້. ຢູ່ໄທມື້ນັ້ນຕົກບໍ່ທົ່ວຟ້າ ຕົກເປັນບາງບ່ອນ ເພາະວ່າມື້ນັ້ນຖືກມື້ອັນທ່ານນາຍົກມາເດຊະ ພໍດີອັນໃກ້ຊິຮອດເວລາທ່ານນາຍົກມາແລ້ວຝົນເຊົາ. ນາຍົກອຸ້ງອິງ. ນາຍົກອຸ້ງອິງເນາະ. ອຸ້ງອິງເນາະ. ໄດ້ເຫັນຕົວຈິງເພິ່ນແລ້ວ ສວຍ. ເຫັນແລ້ວໃນຄລິບຫາງາມພີ່ນ້ອງເອີຍ. ມັນກໍແຊບອີກແບບໜຶ່ງເດ້ແມ່ເອີຍ ໂຕອ່ອນຫະ ມັນເປັນແບບມັນໆເນາະ. ນຸ້ມໆ ມັນໆ ມັນກໍແຊບຄົນລະແບບ. ມັນເນື້ອຫຼາຍກວ່າ. ເອົາແມ່ໄຂ່ມົດແດງ. ໂຕກະຈັ່ນເອົາມາ. ເອົາໂຕກະຈັ່ນແດ່ເພິ່ນວ່າ. ບໍ່ໄດ້ຢາກກິນແຕ່ອັນໄຂ່ມົດແດງນະ ຢາກກິນໂຕຈັກກະຈັ່ນນຳ. ຄົນລະແບບເນາະ. ແກງນ້ຳອົດຕົວກະແຊບພີ່ນ້ອງເອີຍ ແຊບນີ້. ແມ່ຢູ່ໄທນະ ເພິ່ນມັກເຮັດຄລິບດຽວແກງອົດຕົວນີ້ ເຮົາລະຢາກເລີຍເບິ່ງວ່າຊິມາແກງເບິ່ງພີ່ນ້ອງ. ແກງໜໍ່ໄມ້ລະ ແກງເຮັດແບບນີ້ ເນາະ ອົດຕົວນີ້ແຫຼະໜໍ່ໄມ້ ແຊບ ມັນຈຶ່ງໄດ້ກິ່ນປາແດກພີ່ນ້ອງ. ຄັນມີຜັກກຸ້ຍແຮງແຊບບາດນີ້ເນາະ. ຖ້າວ່າເຮົາໃສ່ນ້ຳຫຼາຍມັນຊິບໍ່ແຊບ. ແມ່ນ ພີ່ນ້ອງຢາກກິນກັບຜັກແວ່ນເດ້ ມັນຊິຫອມຜັກແວ່ນເນາະລູກເນາະ. ປີນີ້ຊິເອົາແນວຜັກມາຫວ່ານໃສ່ ມັນຊິເປັນບໍ່ ຜັກອັນອີຫີນນັ້ນແມ່? ຜັກອັນນັ້ນນະ. ຜັກຫຍັງ ເຂົາເຮັດມາ ແໜນ້ຳຫະ ຜັກຫຍັງກໍເຮົາກິນຢູ່ບ້ານໜອງແວງຫັ້ນນະ ແຊບໆ. ແໜ ແໜນຳແມ່ເນາະ ເອົາມາກິນນະຫອມຄືດຽວ ພີ່ນ້ອງໃຜເຄີຍກິນແໜ. ແມ່ເພິ່ນແນມເຫັນສວຍ ຢ້ານເພິ່ນລົງກິນເພິ່ນ. ມາແຖວແມ່ອ່ອນ. ຂອງບວບກຳລັງເປັນເດີພີ່ນ້ອງ ຮອບສອງ. ຮອບສອງເນາະ. ແຊບໆ ພີ່ນ້ອງເອີຍ ສຸດຍອດເລີຍ. ອາກາດຮ້ອນບັດນີ້ກິນເຂົ້ານອກບ້ານທຸກວັນພີ່ນ້ອງເອີຍ. ແຕ່ວ່າມື້ນີ້ຖືວ່າອາກາດດີພີ່ນ້ອງ ຕາເວັນຕົກດິນ. ຈັກເປັນຈັ່ງໃດເນາະ ເຢັນໆ ມື້ນີ້ຫະ. ແຕ່ວ່າຝົນຊິຕົກບໍ່ ເຢັນໆ. ມາເຂົ້າໃນເຮືອນກໍຮ້ອນຄືເກົ່າ. ນັ່ງຫຼິ້ນກ່ອນແມ່ເນາະພີ່ນ້ອງ. ໄດ້ເກົ້າອີ້ມາ ນັ່ງສະບາຍ ນັ່ງຫຼິ້ນໄດ້ແລ້ວພີ່ນ້ອງ ຄົບຄົນແລ້ວ ຢູ່ເພິ່ນບໍ່ບອກມານັ່ງ. ພີ່ນ້ອງ ຂອງຫວານ ເພື່ອນບ້ານເອົາໃຫ້ແມ່ຫວາ. ປີນີ້ຫາຊິໄປຫາເລາະເກັບເອົາເດີພີ່ນ້ອງ ໝາກມ່ວງບໍ່ຊື້ດອກ. ຫຼາຍ. ໄປຫາເກັບເອົາຕົ້ນເຂົາເຈົ້າແຖວລິມທາງຫັ້ນນະ ຄົນບໍ່ຢູ່ຫັ້ນນະ ມ່ວງໄຂ່ຫັ້ນນະ ເປັນຕາແຊບແຮງ. ເຂົາເຈົ້າກໍກິນບໍ່ເບິດ ເປັນຫຼາຍປີ. ຫຼາຍແຮງເນາະ. ເຈົ້າກິນບໍ່ເບິດ ມັນຫຼາຍ ເຈົ້າກໍ ເຈົ້າກໍແບ່ງໃຫ້. ໝາກມ່ວງໄຂ່ພີ່ນ້ອງ ສາວຕຸກມັກສຸດໃຈເລີຍ ມ່ວງໄຂ່ກະທິ. ແກງຍອດພ້າວສູ່ເອື້ອຍໝີເອື້ອຍນາງກິນກໍແຊບສົດ ແຕ່ວ່າບໍ່ເຫຼືອ ແຊບແທ້ແຊບວ່າ. ແກງໜໍ່ໄມ້ເອົາໄປມື້ນັ້ນກໍແຊບ ແກງໝໍ້ບັກໃຫຍ່ແມ່. ຊື້ຍອດພ້າວໄປແດ່ບໍ່ຊະ? ຍອດພ້າວເລີຍຊື້ມື້ໄປເລາະຕະຫຼາດ. ເຮົາຊິຊື້ມາແກງສູ່ເຈົ້າກິນອີກ ແຊບ ຫວານ. ຫາກໍໄດ້ກິນເທື່ອດຽວມື້ນັ້ນເນາະ. ມະພ້າວຮະ. ຈັກກະຈັ່ນຫອມ. ເພິ່ນໄປຂຸດເອົາຢູ່ໃນດິນເນາະ ໂຕຈັກກະຈັ່ນນັ້ນນະ. ໃນດິນ ມັນຊິຢູ່ລວມໆກັນຢູ່. ເຂົາເຈົ້າຂູດລົງໄປ ຂູດລົງໄປ ແລ້ວຊິເຫັນມັນພະໂລຢູ່ເນາະ. ເປັນຕາຢາກໄປເອົາເດ້. ໄຂ່ຈັກກະຈັ່ນກໍແຊບເດີພີ່ນ້ອງ. ໂອ້ ແຊບ ໄຂ່ຈັກກະຈັ່ນ. ເອົາ ດຽວເຄີຍຊື້ ມາຕອນນັ້ນເດ້. ໂອ້ ໝົກແຊບ. ມັນ ເສຍດາຍຈະແພງໂພດ. ແພງນະ. ໄຂ່ ແຊບດີເນາະ. ສ່ຳປາຍນິ້ວກ້ອຍນີ້ແຫຼະ. ໄປເລາະຕະຫຼາດທີ່ນ້ອງນ້ອຍໄປຂາຍຂະໜົມຫັ້ນເນາະ. ມັນດິ້ນໃຫຍ່ໂພດ ຊ້ອນບໍ່ເຂົ້າ. ຢາກໄດ້ໝາກມ່ວງຢູ່ຈັກເທື່ອໜຶ່ງ. ຂອງຫວານ ໝາກມ່ວງ ໝາກຍັດໂບກພີ່ນ້ອງ ຈັກໜ້ອຍ. ເຂົ້າໜຽວມະມ່ວງ. ຕອນຍັງນ້ອຍກະໝາກມ່ວງອັນນີ້ກະຊ່ວຍເຮົາໄດ້ຫຼາຍເຕີບເດ້ ວ່າບໍ່? ມັນຫວານ. ໃຫຍ່ຍ້ອນໝາກມ່ວງນີ້ຂອງຫວານນະ ເພາະວ່າມັນຊິມີຢູ່ຂ້າງເຮືອນສອງສາມຕົ້ນ. ແມ່ນ ແມ່ນ. ໜ່ວຍໃຫຍ່ກວ່ານີ້ອີກ ເອົາມາຍັດໂບກກິນແຊບໆ. ຢ້ານໂທລະສັບເດ້ງ. ນີ້ແຫຼະ. ຫອມເນາະ. ມະມ່ວງກະສໍ ເອົາແມ່ ຕົ້ນຈັກກະຈັ່ນ. ເບິດແທ້ພີ່ນ້ອງເອີຍ ແກງມື້ນີ້. ເຂົ້າສຸກໄດ້ໝາກກະຈຽບສອງໝາກບະ. ກິນເຂົ້າຢູ່ທ້ອງກໍຍັງຮ້ອງພີ່ນ້ອງເອີຍ. ຫວານແຊບຂະໜາດ ກະຈຽບພໍດີເລີຍ. ໝົດແລ້ວ ເອົາເລີຍ ເອົາເລີຍ ກະຈຽບນະ. ນີ້ເອົາມາສີ່ໝາກ. ເປັນຫຼາຍໆ ກິນບໍ່ທັນກະຈຽບນ້ອງນ້ອຍພີ່ນ້ອງ. ແກ່ແລ້ວ ແກ່ໄວເນາະ. ແກ່ຫັ້ນໜ່ວຍໃຫຍ່ແທ້ໃຫຍ່ຫວາເນາະ. ວ່າເຮັດແນວ ແນວວ່າໜ່ວຍໜຶ່ງກໍພໍແຫຼະ. ໜ່ວຍໜຶ່ງກໍຍັງປູກ ເມັດຫຼາຍແຮງ ຫຼາຍ ຊິໄດ້ແຈກຊາວບ້ານປູກແລ້ວ. ແບ່ງເຂົາເຈົ້າປູກ. ປູກໄປຂາຍຕະຫຼາດເນາະ ຄືຄັກ. ເພາະວ່າຢູ່ລາວເຂົາເຈົ້າບໍ່ໄດ້ຊິເອົາໄປຂາຍເດ້. ສີຊົມພູນີ້ນະ. ສີຊົມພູນີ້ເຂົາເຈົ້າຊິແປກວ່າ ຫາກຫຍັງຄືເປັນສີແບບນີ້ ຄືຊິຫວານແຊບແທ້ວ່າຊັ້ນ. ລູກໂດດ ກໍບໍ່ໄດ້ເຜັດແຮງ ລູກໂດດກໍແຊບ. ພໍດີແຊບ ພໍດີອ່ອນ ພໍດີກັດ. ໝາກເຜັດອ່ອນແຊບ. ມີແຕ່ໜ່ວຍນ້ອຍໆເດ້ປີນີ້. ໝາກເຜັດ ເພາະວ່າໝາກເຜັດບໍ່ໄດ້ຫົດນ້ຳຫວາ. ທີ່ແທ້ພິກຂີ້ໜູ. ຖືກຈະໄດ້ພິກຂີ້ໜູໜ່ວຍນ້ອຍໆ ຫາກເຜັດ. ກັດສະບາຍນ້ອຍໆ. ຫອມເດ້ແມ່ ພິກຂີ້ໜູຫະ. ມີຫຼາຍຕົ້ນຢູ່ເດ້ເນາະ ຫຼາຍຕົ້ນຢູ່. ເອີ ມີມັກກິນເດ້ ເອົາໃສ່ຜັດກະເພົາເລີຍແຊບ. ເອີ ມີມັກກິນອັນນີ້ ແບບກະເພົາກໍມີພີ່ນ້ອງ. ກິນເພິ່ນຈະແຫ້ງ ແລ້ວກໍເຜັດຄັກ. ເພິ່ນມັກຕຳແຈ່ວກະປິ. ແຊບໆ. ມະມ່ວງ ຈັບມາເລີຍ ນ້ອງນະ ຊີມເບິ່ງກ່ອນ. ສາວສຸກຍັງບໍ່ໄດ້ກິນເດ້. ຍອດ ຫອມ. ນັດໂບກມື້ນັ້ນຊື້ມາ ມ່ວງສໍໃຫຍ່ເນາະ. ຖົງ 10 ບາດ ພີ່ນ້ອງເອີຍ ຊື້ມາເອົາແນວ ພີ່ນ້ອງ ໜ່ວຍໃຫຍ່. ສະໄໝຕະກີ້ ພໍແຕ່ຝົນຕົກຟ້າລົງນີ້ ຫາແມ່ແລ້ວ ຢ້ານແມ່ເວົ້າ ຢ່າໄປ ຢ່າໄປ ຫຼອຍແມ່ໄປເກັບໝາກມ່ວງ. ແບບວ່າ ຝົນ ເອົາເຕັນ ເອົາໃສ່ພົກເສື້ອມາ. ຝົນເຊົາປຸບນີ້ ພຸ້ນ ຢູ່ຕົ້ນໝາກມ່ວງພຸ້ນ ເດັກນ້ອຍເບິດບ້ານເນາະ. ແມ່ນ. ຍາດກັນເອົາຖົງໄປ. ໃສ່ພົກເສື້ອມາເຕັມ ພົກໃຜພົກມັນ ແລ້ວກໍແລ່ນມາເຮືອນລະ. ແຕ່ຄູ່ມື້ນີ້ຢ່າໄປເກັບເດີພີ່ນ້ອງ ຢ້ານ ຢ້ານຟ້າແຕກ. ຟ້າຝົນບໍ່ຄືແຕ່ເກົ່າແລ້ວ. ມື້ນັ້ນລົມພາຍຸຢູ່ບ້ານກົງໄຮ. ມື້ໃດ? ຢູ່ທ່າແຂກ. ທ່າແຂກ. ນາງອອກອັນນີ້ປະມານໄດ້ປີໜຶ່ງ ອອກນ້ອງຕອນໃນບ້ານ ເບິ່ງລົມ ລົມ ລົມ ລົມ. ໄປຫາ ຈັກໄປຫາຢູ່ໃສ ເອີຍ ອອກໄປເກັບໝາກມ່ວງຢ່າງນ້ອຍ. ຫວານປ່ຽວແບບພໍດີກິນ ແມ່ວ່າເພິ່ນມັກແລ້ວນະ. ເຫັນອອກຂ່າວເນາະພີ່ນ້ອງ ຂີ່ມໍເຕີໄຊຕອນຝົນຕົກ ຖືກຟ້າຜ່າ. ຫຼົ່ນ ຢຸດລົດ. ຄາດັງຄາເລື່ອມຫຼາຍໄປໃສກໍ ຢ່າ. ຫ້າມຫຼິ້ນໂທລະສັບເດີພີ່ນ້ອງເອີຍ ຝົນຕົກຟ້າລົງເນາະ. ຫ້າມເລີຍຫຼິ້ນໂທລະສັບ ເຄື່ອງດູດອາກາດແລ້ວປິດເບິດ. ທີວີກໍຍັງບໍ່ໄດ້ເປີດເດ້. ວິທະຍຸແມ່ວ່າກໍຍັງບໍ່ໄດ້ຟັງ ຄັນລົມຝົນແລ້ວ. ປ່ຽວໆ ຫວານໆ ຢາກຟັງກໍອົດເອົາ. ປ່ຽວຫວານແຊບ. ເປີດໂໝດເຄື່ອງບິນເລີຍ ຖ່າຍຄລິບໃຫ້ພີ່ນ້ອງ. ຈັກໜ້ອຍກໍຮອດຍາມຝົນແທ້ໆ ແລ້ວ ຢ້ານສຸດກໍຄືຟ້າຮ້ອງຟ້າເຫຼື້ອມ. ຝົນຕົກມື້ນະ ມື້ນະປັງເດີພີ່ນ້ອງ ທາງນັ້ນເນາະແມ່ເນາະ. ແມ່ຮ້ອງໂອກເລີຍ. ຜ້າແຕກທາງນະ ຈັກຊິລົງໃສພີ່ນ້ອງ. ຢ້ານແຕ່ເພິ່ນໂດດຖຽງເດີ ຄັນວ່າຢູ່ຖຽງຄ່ະ. ຢ້ານແຮງ ແມ່ເກີດມາຄືຍັງມາຢ້ານລົມກະດັກກະດໍ. ນີ້ຫວານ. ຄົນຢ້ານກໍຢ້ານເດ້. ຫຼືວ່າເຈົ້າເກີດຍາມຝົນບໍ່? ບໍ່ແມ່ນ ເດືອນ 4. ຫຼືວ່າຢ້ານ ເກີດຍາມຝົນ. ເດືອນ 4 ສົງການ ຕອນສົງການແລ້ວເພິ່ນເກີດແລ້ວ. ກ່ອນສົງການ ເດືອນ 4. ຫວານໜ້ອຍໜຶ່ງ. ແຊບໆ ກ້ຽງເລີຍ ເອົາເຫຼືອ. ຫຼຸດໂດດເບິດສີ່ໝາກລະ. ເຜັດບໍ່? ບໍ່ໄດ້ເຜັດແຮງ. ແຊບ. ອ່ອນແຊບ. ໝາກມ່ວງນີ້ກໍລືມຕົ້ນອີກຈັກໜ້ອຍ. ມັນຈະຫວານຈຽບ. ສ່ຳນີ້ກໍແຊບແລ້ວ. ຫວານຈຽບ. ແມ່ວ່າກໍປິດທ້າຍແລ້ວ ປິດທ້າຍດ້ວຍໝາກມ່ວງ. ກິນໝາກມ່ວງແລ້ວບາດນີ້. ບໍ່ກິນບໍ່ແລ້ວໄດ້ນະແມ່ເນາະ. ຂອງຫວານ. ກິນຄາວໄມ່ກິນຫວານ. ເບິ່ງເຮົາປາດກ່ອນ. ບ່າວອາຍກໍມັກເດີພີ່ນ້ອງເດີ ກິນເຂົ້າກັບໝາກມ່ວງ. ຕອນໄປເກັບຫາເກັບໄດ້ຫາຄືວ່າດີໃຈ ດີໃຈ. ເອົາບໍ່ແມ່ ກິນແບບນີ້ບໍ່ ຫຼືວ່າຊິຍັດໂບກ? ຍັດໂບກ. ເອົາ ແມ່ຄືຊິຍັດໂບກ. ແມ່ຊິກິນແບບເຂົ້າໜຽວມະມ່ວງ. ບີບໃນອອກແລ້ວບາດນີ້. ເພິ່ນຊິມີພັນນ້ອຍພັນໃຫຍ່ເນາະ. ໂຕນີ້ໜ້າຊິເປັນພັນນ້ອຍ. ອະລ່ອຍອະ ແຊບ. ພັນນ້ອຍຢາກຫວານເນາະ. ຈັກວ່າເພິ່ນລົງເກັບຢູ່ວັດບໍ່ຈັກແມ່. ບໍ່ແມ່ນ ຢູ່ບ້ານເພິ່ນ ເຮືອນເພິ່ນ. ເອີ ຢູ່ວັດກະດົກແທ້ໃດ໋. ດົກ. ແຕ່ວ່າຍ່ານ້ອຍບໍ່ໄດ້ສູ່ຢູ່ບໍ່ ຊ່ວງນີ້ຍັງໄປສ້າງ ວັດ. ໂຕກຽວລົງວັດກະເກັບມາພີ່ນ້ອງ ໂຕມັນຫຼົ່ນເນາະ. ແຕ່ກ່ອນຊິເອົາມາກໍປະເງິນບູຊາກ່ອນ. ໃຊ້ໜີ້ວັດ ໃຊ້ໜີ້ສົງ ໄປຢອດຕູ້ຈ້ະ. ແຊບໆ. ພີ່ນ້ອງຍັງບໍ່ໄດ້ພໍສ່ຳນີ້ເດ້ ໝາກມ່ວງດຽວຊິກິນອີກ ແຊບແລ້ວແມ່ນເນາະ. ໝາກມ່ວງກໍໄດ້ປ່ຽວຫວານພໍດີແຊບ. ແຊບ. ຄັນແມ່ນປ່ຽວຫວານແລ້ວແມ່ນແຊບໂລດ ເຊັ່ນວ່າໝາກຫາດ ໝາກຢາງເດີພີ່ນ້ອງ. ໝາກຢາງມື້ນັ້ນກໍແຊບ ແຊບ ແຊບແຮງ ເອື້ອຍໝີເພິ່ນຈົນນ້ຳລາຍໄຫຼ ເພິ່ນເວົ້າເນາະພີ່ນ້ອງ. ເອົາພີ່ນ້ອງ ສຳລັບຄລິບນີ້ຝາກພໍ່ແມ່ພີ່ນ້ອງກົດໄລ ກົດຕິດຕາມ ກົດແຊເດີ ແລະທີ່ສຳຄັນບໍ່ກົດຂ້າມໂຄສະນາເດີ. ສະບາຍດີ ສະບາຍດີ ບາຍບາຍ. ບາຍ.